ຈະຢູ່ຮອດ EP ທີ 10. ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການໜີອອກບ້ານ. ເຢ້ ຕອນນີ້ເຮົາຢູ່ໃສກີ້? ສູນຄວາມງາມເຊີຈິສກິນເນາະ ຕອນນີ້ນະ. ເປັນສູນຄວາມງາມ ເຮັດໃຫ້ເຮົາໜ້າໃສໜ້າເດັກ ເຮັດໃຫ້ຫຼໍ່ຂຶ້ນ ແລ້ວກະສຳລັບຜູ້ຍິງກໍເຮັດໃຫ້ງາມຂຶ້ນ. ແລະມື້ນີ້ຂ້າພະເຈົ້າກັບກີ້ກະຈະມາເຮັດງາມໃຫ້ກີ້. ມາແບບໜ້າໃສ ມື້ນີ້ຢາກມາແບບເສີມຄວາມງາມໃຫ້ຕົວເອງ ທັງທີ່ແບບຢາກງາມຢູ່ແລ້ວຊີ້ນະ ກໍຢາກ ເອົາ ຢ່າໄປຟັງມັນເນາະ. ນອກຈາກຄວາມງາມແລ້ວກໍຕ້ອງມີຄວາມໝັ້ນມາກ່ອນ. ມື້ນີ້ເຮົາມີແພດຜູ້ຊ່ຽວຊານ ຫຼືວ່າມີໝໍທີ່ປຶກສາເລີຍວ່າ ສຳລັບກີ້ງາມແລ້ວ ຄັນຖ້າຢາກງາມຂຶ້ນກວ່ານີ້ອີກ ຕ້ອງເຮັດຈັ່ງໃດ ແລະຂ້າພະເຈົ້າຈະເຮັດໃຫ້ຕົວເອງຫຼໍ່ຂຶ້ນ ດູດີຂຶ້ນ ບຸກຄະລິກດີຂຶ້ນ. ຫຼໍ່ແລ້ວ. ຫຼໍ່ແລ້ວ ຫຼໍ່ແລ້ວ. ຕອນນີ້ຍັງບໍ່ຫຼໍ່ເນາະ ດຽວຜ່ານສູນຄວາມງາມໄປປຸບຫຼໍ່ເລີຍ. ດຽວມາເບິ່ງນຳກັນວ່າ ໝໍຈະໃຫ້ຄຳປຶກສາກັບເຮົາແບບໃດ ແລະ ສູນຄວາມງາມເຊີຈິສກິນນີ້ຕັ້ງຢູ່ໃສ. ດຽວໄປເບິ່ງນຳກັນເລີຍ. ສະບາຍດີ. ສະບາຍດີ. ສູນຄວາມງາມເຊີຈິສກິນຂອງເຮົານີ້ຕັ້ງຢູ່ບ້ານໃດ? ອໍ ຢູ່ບ້ານໂພນໄຊ ເມືອງໄຊເສດຖາ ຢູ່ໜ້າສູນຢູນິເທວເລີຍ. ທາງພວກເຮົາເປີດໃຫ້ບໍລິການຕອນ 10 ໂມງເຊົ້າເຖິງ 8 ໂມງແລງເຈົ້າ. ສູນຄວາມງາມນີ້ມີໝໍປະຈຳເລີຍແມ່ນບໍ່? ໂດຍ ມີໝໍປະຈຳເລີຍເຈົ້າ ມີຜູ້ຊ່ຽວຊານປະຈຳເລີຍ ໃຫ້ຄຳປຶກສາກ່ຽວກັບຄວາມງາມ. ໂອເຄ ສະນັ້ນສຳລັບຄົນທີ່ແບບຢາກໜ້າເດັກ ຢາກໜ້າໃສ ມີອໍຣາ ຫຼໍ່ຂຶ້ນ ງາມຂຶ້ນ ມາທາງຄລີນິກເລີຍ. ທາງຄລີນິກເພິ່ນຈະໃຫ້ຄຳປຶກສາ ເພາະວ່າມີໝໍຜູ້ຊ່ຽວຊານໃຫ້ຄຳປຶກສາກັບເຮົາໂດຍຕົງ. ແລະດຽວຕໍ່ໄປເຮົາໄປປຶກສາກັບໝໍດີກວ່າວ່າ ເຮົາຈະເຮັດຈັ່ງໃດໃຫ້ບຸກຄະລິກນັ້ນດີຂຶ້ນ ໃຫ້ກີ້ງາມຂຶ້ນ ແລ້ວຂ້າພະເຈົ້າກໍບຸກຄະລິກດີຂຶ້ນເນາະ. ອ່ະ ໄປ. ສະບາຍດີ. ມື້ນີ້ເຮົາຢາກເຮັດອີ່ຫຍັງເນາະ? ຢາກມາປຶກສາເລື່ອງຫຍັງ? ຢາກມາປຶກສາ ຢາກໄດ້ຄວາມໝັ້ນໃຈເນາະກີ້ເນາະ ແມ່ນບໍ່? ຈະໄດ້ມາຄວາມໝັ້ນໃຈ ແຕ່ວ່າອັນນີ້ຕາມທີ່ເບິ່ງຕົວເອງເປັນຄົນທີ່ແກ້ມຫຼາຍ ແລ້ວກໍໜຽງຫຼາຍ. ໄຂມັນຫຼາຍ. ແມ່ນ ໄຂມັນຫຼາຍ ເປັນຄົນກິນເກັ່ງ. ເປັນຄົນກິນເກັ່ງ. ກ້າມເລີຍອອກ. ກ້າມເລີຍຫຼາຍ. ຄັນວ່າແບບເປັນອ້າຍລາວເນາະ ໝໍກໍຢາກແນະນຳໃຫ້ເຮັດໄຮຟູເນາະ ເພາະວ່າໄຮຟູນີ້ມັນຈະດີ ຄືມັນຈະບໍ່ມີເຂັມ ມັນເປັນແຄ່ກະແສໄຟຟ້າອີ່ຫຍັງ ມັນຈະຊ່ວຍກະຊັບໜ້າເຮົາຂຶ້ນເນາະ. ໂດຍ. ຄ້າຍໆຄືແບບຮ້ອຍໄໝ ແຕ່ມັນບໍ່ເຖິງຂັ້ນຮ້ອຍໄໝ ແລ້ວມັນກໍຈະບໍ່ເຈັບເຖິງຂັ້ນຮ້ອຍໄໝອີກ ມັນແຄ່ເປັນກະແສໄຟຟ້າແບບ ມັນຈະບໍ່ເຈັບເນາະ ມັນກໍຈະຍົກໃຫ້ໜ້າເຮົາແບບກະຊັບຂຶ້ນ. ໂອເຄ ເອົາງ່າຍໆວ່າສຳລັບຄົນເຮັດໄຮຟູນີ້ແມ່ນຊ່ວຍຍົກກະຊັບໃບໜ້າ. ໂດຍ. ສຳລັບຄົນທີ່ຢ້ານເຂັມກໍສາມາດເຮັດໄດ້ແມ່ນບໍ່? ແມ່ນ ຄົນທີ່ຢ້ານເຂັມບໍ່ ຢ້ານແບບສີດບໍ່ ນູ່ນນີ້ນັ້ນ ເຮົາກໍ ໂຕນີ້ກໍສາມາດເຮັດໄດ້. ໂອເຄ. ຊ່ວຍໃຫ້ແບບໜ້າມັນຕຶງ. ແມ່ນ ເຮັດໃຫ້ໜ້າເຮົາມີກອບຂຶ້ນ ເວລາຖ່າຍຮູບມາໜ້າກໍຈະເປັນມີເຊບຂຶ້ນ. ອໍ ປະມານນີ້. ຢູ່ໄດ້ປະມານຈັກເດືອນໝໍ? ໂຕນີ້ຈະຢູ່ໄດ້ປະມານເຖິງປີໜຶ່ງ 8 ເດືອນຫາປີໜຶ່ງ ຂຶ້ນກັບວ່າເຮົາຮັກສາເອງແດ່ ຫຍັງປະມານນີ້. ຄັນຖ້າເຮົາແບບວ່າມາກິນເຫຼົ້າກິນເບຍບໍ່ ອີ່ຫຍັງປະມານນີ້ ກິນຂອງມັນຂອງທອດຫຼາຍໆ ອີ່ຫຍັງ ມັນກໍຈະກັບຄືນມາໃໝ່. ໂອເຄ ແລ້ວສຳລັບກີ້ເດ? ຄັນກີ້ເດ ຕ້ອງເຮັດແບບຢ່າງໃດແດ່ ເພາະຮູ້ສຶກວ່າຊ່ວງນີ້ໜ້າແບບຢາກໝອງໆໜ້ອຍໜຶ່ງ. ຄັນຖ້າວ່າເປັນເອື້ອຍລາວ ເຮົາກໍຢາກແນະນຳໃຫ້ເຮັດຄອດໜ້າໃສເນາະ ເພາະວ່າຄອດໜ້າໃສເຮົາກໍຈະບໍ່ມີເຂັມບໍ່ມີຫຍັງຄືກັນ. ມີວິທີເກົ້າຂັ້ນຕອນເນາະ ຄືເປີດຮູຂຸມຂົນ ປິດຮູຂຸມຂົນ ມີຫຍັງປະມານນີ້ ໜ້າເຮົາກໍຈະໃສຂຶ້ນ ໜ້າເຮົາກໍຈະແຂງແຮງຂຶ້ນ. ໂອເຄ. ຄືເຮັດແບບເຫັນຜົນຄັ້ງແລກເລີຍບໍ່ ຫຼືວ່າ? ໂດຍ ເຮັດໄປຄັ້ງແລກຈະເຫັນຜົນເລີຍ ເຫັນຜົນ 20 ຫາ 30 ເປີເຊັນ. ອໍ ໂອເຄ. ແລະເຫັນອັນ ມີບອກວ່າມີສະຫຼາຍໄຂມັນສະເພາະຈຸດນຳບໍ່ໝໍ? ໂດຍ ມີລະ ມີຄືກັນ. ໂດຍ ເໝາະສົມກັບເອື້ອຍລາວໄດ້ນີ້ ໄຂມັນ. ອັນນີ້ກໍເໝາະສົມຄືກັນ ໄຂມັນຫຼາຍຄືກັນ. ໝໍທັງສອງເລີຍ ໝໍທັງສອງເລີຍ. ທີ່ຈິງເໝາະກັບທຸກຄົນ ແຕ່ວ່າພາກັນມີໄຂມັນຫຼາຍ. ໝໍກໍເຮັດຄືກັນ ແມ່ນບໍ່ ໝໍກໍເຮັດຄືກັນ. ໂດຍ ແຕ່ວ່າມັກກິນຂອງມັນຂອງທອດ ກິນເບຍ ອີ່ຫຍັງປະມານນີ້ ແລ້ວບໍ່ມັກອອກກຳລັງກາຍ ເຮົາກໍຈະເຮັດໂຕນີ້ ບໍ່ໄດ້ມີສີດມີຫຍັງເລີຍ. ໂຕນີ້ມັນແຄ່ເຮົາຈະບລັອກໄຂມັນຂຶ້ນມາເນາະ ພໍບລັອກໄຂມັນຂຶ້ນມາແລ້ວ ເຮົາກໍຈະເອົາຄວາມເຢັນຈັດນີ້ແຫຼະ ແບບລົບປະມານ 9 ອົງສາ ເຮັດໃຫ້ໄຂມັນມັນຕາຍ ແລ້ວມັນກໍຈະສະຫຼາຍໄປເອງ. ອໍ. ອັນນີ້ກໍເຫັນຜົນຕັ້ງແຕ່ຄັ້ງແລກເລີຍບໍ່? ແມ່ນ ເຮົາຈະເຫັນຜົນແຕ່ຄັ້ງແລກ ແຕ່ວ່າຈະເຫັນຜົນເຕັມທີ່ແມ່ນເດືອນໜຶ່ງ. ເຮົາຈະກິນນ້ຳຫຼາຍໆຫຍັງ. ສະຫຼຸບປຶກສາກັບໝໍນິດໄປແລ້ວເນາະ ຄືຂ້າພະເຈົ້າກໍຄື ຫຼືວ່າຕັ້ມເອງກໍໄດ້ເຮັດຄອດໄຮຟູ ຄືຍົກກະຊັບໃບໜ້າ ແລ້ວກໍສະຫຼາຍພວກແກ້ມຫຼາຍໆ ໜຽງຫຼາຍໆເນາະ. ກີ້ກໍຈະເປັນຄອດໜ້າໃສ ທຣີດເມັນໜ້າໃສ ເພື່ອໃຫ້ເພີ່ມຄວາມອອຣາ ເພີ່ມຄວາມໜ້າໃສ ເພີ່ມຄວາມໝັ້ນໃຈໃຫ້ກັບຕົວເອງ. ດຽວສຳລັບແຟນເພຈລາຍການໜີອອກບ້ານ ດຽວເຮົາຈະມາຫຼິ້ນເກມນຳກັນ ທ້າຍຄລິບ ດຽວຫາຕອບຄຳຖາມນຳກັນເດີ. ດຽວລະຫວ່າງເຮົາລໍຖ້າ ດຽວເຮົາໄປເບິ່ງນຳກັນວ່າ ຢູ່ສູນຄວາມງາມເຊີຈີສະກິນນັ້ນ ມີຫ້ອງຫຍັງແດ່ ແລະ ແຕ່ລະຫ້ອງໃຊ້ໄວ້ເຮັດຫຍັງເນາະ. ດຽວເຮົາໄປເບິ່ງນຳກັນ ໄປ. ດຽວເຮົາມາເຈີກັນນຳຫ້ອງແລກກັນເລີຍ ຄືເປັນຫ້ອງ Relax and Vitamin Room ນັ້ນເອງ ກໍຄືເປັນຫ້ອງທີ່ເຕີມວິຕາມິນໃຫ້ຮ່າງກາຍ. ເຮົາມາເບິ່ງນຳກັນວ່າຫ້ອງມັນເປັນແບບໃດ. ອັນນີ້ກໍຈະເປັນພາບບັນຍາກາດຂອງຫ້ອງທີ່ແບບມານັ່ງຖ້າພັກ ຫຼືວ່າມາເຕີມວິຕາມິນ ຫຼືບາງຄົນທີ່ແບບມາແລ້ວກຳລັງຖ້າໝໍບໍ່ ກໍສາມາດນອນພັກຜ່ອນຢູ່ນີ້. ສາມາດນັ່ງໄດ້ເລີຍເນາະ. ເອີ ສາມາດນັ່ງໄດ້ເລີຍ ແມ່ນລະ ນັ່ງໄດ້ເລີຍ ນັ່ງສະບາຍແບບນີ້. ຮູ້ສຶກແບບເຂົ້າມາສະບາຍຜ່ອນຄາຍ ເຢັນໆ ເປີດຮຽບຮ້ອຍ. ແມ່ນ ອັນນີ້ເຮົາມານັ່ງຖ້າຢູ່ນີ້ ກໍຈະມີພະນັກງານເສີບນ້ຳເສີບຂະໜົມອີ່ຫຍັງໃຫ້ເຮົາລະຫວ່າງລໍຖ້າແບບນີ້. ພໍລະ ດຽວເຮົາໄປຫ້ອງອື່ນກັນດີກວ່າ. ໄປ ດຽວຕໍ່ໄປເຮົາກໍຈະໄປຫ້ອງຄອນຊັອນ ຫຼືວ່າເປັນຫ້ອງໃຫ້ຄຳປຶກສານັ້ນເອງ ສຳລັບຄົນທີ່ແບບບໍ່ຮູ້ວ່າຕົວເອງຢາກເຮັດແບບໃດ ຫຼືວ່າບໍ່ຮູ້ວ່າຕ້ອງເຮັດໄຮຟູບໍ່ ວິຕາມິນໜ້າໃສ ຫຼືເຮັດຫຍັງກ່ຽວກັບໜ້າ ເຮົາສາມາດປຶກສາໝໍຢູ່ຫ້ອງນີ້ໄດ້ເລີຍ. ກໍຈະເປັນຫ້ອງສະເພາະໂດຍຕົງ ກໍຈະເປັນຫ້ອງທີ່ໃຫ້ຄຳປຶກສາວ່າ ມື້ນີ້ເຮົາຈະເຮັດຫຍັງ ເຊັ່ນ ສົມມຸດຕົວຢ່າງ ອັນນີ້ສົມມຸດວ່າກີ້ເປັນລູກຄ້າ ເຊີນນັ່ງເລີຍລູກຄ້າ. ດຽວມື້ນີ້ຂ້າພະເຈົ້າສົມມຸດວ່າຕົວເອງເປັນໝໍເນາະ ລູກຄ້າຢາກໜ້າໃສແມ່ນບໍ່? ໂດຍ ແມ່ນ. ສຳລັບລູກຄ້າຕົວນີ້ມີໂປຣໂມຊັນພິເສດເນາະ ສຳລັບໜ້າບານປານຈານດາວທຽມແບບນີ້ ກໍຈະມີຄອດທີ່ແບບເຮັດໄຮຟູ ຍົກກະຊັບໃບໜ້າແບບນີ້. ສຳລັບຄົນທີ່ແບບບໍ່ຮູ້ຊິເຮັດຫຍັງ ແຕ່ເຮົາກໍເປັນຄົນທີ່ແບບຢາກໄດ້ຄວາມໝັ້ນໃຈ ເພາະບາງຄົນກໍງາມແລ້ວແມ່ນບໍ່? ຄືກີ້ນີ້ງາມແລ້ວ ແຕ່ກໍຢາກໄດ້ຄວາມໝັ້ນໃຈເພີ່ມເຕີມ ກໍມາປຶກສາໝໍຢູ່ບ່ອນນີ້ໄດ້. ຫ້ອງກໍຈະເປັນຄ່ອນຂ້າງຈະເປັນສ່ວນໂຕແດ່ໜ້ອຍໜຶ່ງ ເພື່ອເກັບຄວາມລັບນັ້ນເອງ. ຄວາມງາມມັນຕ້ອງເປັນຄວາມລັບ ແຕ່ວ່າເຮັດແລ້ວກໍໂພສລົງເຟສບຸກຄືເກົ່າເນາະ. ດຽວເຮົາໄປເບິ່ງຫ້ອງຕໍ່ໄປກັນດີກວ່າ. ເຢ້ ເຮີ້ຍ ສຳລັບຫ້ອງນີ້ກໍຈະເປັນຫ້ອງເຮັດໄຮຟູ ຍົກກະຊັບໃບໜ້າ. ກໍຈະເປັນຫ້ອງສະເພາະໄຮຟູໂດຍຕົງເລີຍໂຕນີ້. ຮູ້ສຶກແບບຄືຢູ່ເຮືອນເລີຍເນາະ. ອັນນີ້ກໍຈະເປັນເຄື່ອງໄຮຟູ. ດຽວເຮົາຈະມາຖາມໝໍນຳກັນວ່າ ໄຮຟູຫຍໍ້ມາຈາກຫຍັງ ແລ້ວມັນຊ່ວຍຫຍັງກ່ຽວກັບໃບໜ້າໄດ້ແດ່. ດຽວເຮົາກໍຄ່ອຍມາຖາມໝໍອີກເທື່ອໜຶ່ງ. ສ່ວນຫ້ອງຕໍ່ໄປກໍຈະເປັນຫ້ອງໂຕນີ້. ສຳລັບຫ້ອງນີ້ກໍຈະເປັນຫ້ອງສະປາເຮັດທຣີດເມັນ ຫຼືວ່າຕົບສະຫຼາຍໄຂມັນນັ້ນເອງ. ສຳລັບຄົນທີ່ແບບມີໄຂມັນຫຼາຍຄືຂ້າພະເຈົ້າເນາະ ໄຂມັນກໍເລີ່ມຫຼາຍແລ້ວ ດຽວກໍຕ້ອງໄປຫ້ອງໂຕນີ້. ກໍຈະມີເຄື່ອງອົບ ອຸ້ຍ ຕົກໃຈ ໜຶກວ່າແມ່ນເຈົ້າທີ່. ອັນນີ້ແມ່ນຕົວຢ່າງໃນການເຄື່ອງອົບເນາະ. ສະບາຍບໍ່? ໂອ້ຍ ສະບາຍ. ເຮັດທຳທ່າສະບາຍດູ. ໂອ້ ສະບາຍຫຼືຊ້ອມຕາຍກໍບໍ່ຮູ້ເນາະ ອັນນີ້ເນາະ ສະບາຍເກີນໄປ. ເຄື່ອງຂອງເຮົາກໍຈະມີເປັນປະມານແບບນີ້ແຫຼະ ເປັນຫ້ອງເປັນຫ້ອງ ແຍກເປັນໂຊນເປັນໂຊນ. ບໍ່ຕ້ອງຫ່ວງວ່າ ເຮີ້ຍ ແບບມາສູນຄວາມງາມເຊີຈີສະກິນແລ້ວ ຈະໄດ້ການຕ້ອນຮັບທີ່ດີບໍ່? ມີຫ້ອງທີ່ຫຼາກຫຼາຍບໍ່? ແລະ ທຸກຢ່າງມີຫ້ອງສ່ວນໂຕບໍ່? ທຸກຢ່າງມີຫ້ອງສ່ວນໂຕໝົດເລີຍ. ອອກມາ ອອກມາ. ຂ້າເຈົ້າກໍປ່ອຍໄວ້ຢູ່ຫັ້ນແຫຼະເນາະ. ດຽວເຮົາໄປຫ້ອງອື່ນກັນດີກວ່າ ໄປ. ບາຍບາຍ ເຈີກັນ. ດຽວຕໍ່ໄປກໍຈະເປັນຫ້ອງເຮັດທຣີດເມັນນວດໜ້າ. ຈະເປັນຫ້ອງນີ້. ເປັນຈັ່ງໃດຫຼັງຈາກເຂົ້າຕູ້ອົບບາງຢ່າງນີ້ ຮູ້ສຶກວ່າສະຫຼາຍໄຂມັນໄປເລີຍ? ຮ້ອນແມ່ນບໍ່? ຮ້ອນບໍ່ແມ່ນເພາະຕູ້ເດ້ ຮ້ອນເພາະອາກາດນີ້ແຫຼະ. ອັນນີ້ກໍຈະເປັນຫ້ອງທຣີດເມັນເນາະ ກໍຈະເປັນຫ້ອງທຣີດເມັນລວມ ມີຫຼາຍໆຫ້ອງ ມີໜຶ່ງ ສອງ ສາມ ສີ່ ຫ້າ ມີນຳກັນຫ້າລັອກ ຫ້າຫ້ອງ ຄືສາມາດເຮັດນຳກັນຫ້າຄົນເລີຍ ແຕ່ລະຄົນກໍຢູ່ລັອກຂອງໃຜຂອງມັນເນາະ. ດຽວມື້ນີ້ກີ້ຊິໄປປຶກສາກັບໝໍແລ້ວ ເພາະວ່າກີ້ເພິ່ນຈະມີບັນຫາ ບໍ່ແມ່ນຫຼິ້ນໜັງອິນເດຍກັນເນາະ. ກີ້ເພິ່ນມີບັນຫາກໍຄືເພິ່ນອາດຈະມີສິວນ້ອຍໆ ຢູ່ນຳໃບໜ້າ. ຊູມມາໃກ້ໆເລີຍ ຊູມມາໃກ້ໆ. ພໍແລ້ວ ພໍແລ້ວ ພໍແລ້ວເນາະ. ຄວາມຂີ້ຮ້າຍມັນຊິອອກ. ດຽວຈະໃຫ້ກີ້ໄປຢູ່ກັບໝໍເລີຍດີກວ່າ ໄປເຮັດທຣີດເມັນ. ດຽວເຮົາໄປເບິ່ງນຳກັນວ່າ ກີ້ຫຼັງຈາກເຮັດທຣີດເມັນແລ້ວຈະໜ້າໃສບໍ່. ໄປ ດຽວໄປເບິ່ງນຳກັນ. ດຽວຕອນນີ້ເຮົາກໍໃຫ້ກີ້ລໍຖ້າໝໍເນາະ. ດຽວໃຫ້ກີ້ລໍຖ້າໝໍ ລະຫວ່າງລໍຖ້າໝໍເຮົາກະດູແລກີ້ໜ້ອຍໜຶ່ງ. ອ້າວ ໂອເຄ ກີ້ບໍ່ໜ້າໄປໄວແບບນີ້ເລີຍ ໜ້າຈະຢູ່ຮອດ EP ທີ 10. ແລ້ວຄອດໜ້າໃສນີ້ມີຈັກຂັ້ນຕອນເອື້ອຍ? ຄອດໜ້າໃສຂອງເຮົາຈະມີເກົ້າຂັ້ນຕອນເນາະ. ໃຊ້ເວລາເຮັດປະມານຈັກນາທີ? ໃຊ້ເວລາປະມານ 45 ນາທີຫາຊົ່ວໂມງໜຶ່ງ. ອໍ ແລະສ່ວນຫຼາຍເຂົາເຈົ້າມາເຮັດນີ້ປະມານຈັກເທື່ອເຫັນຜົນ? ມັນຈະສາມາດເຫັນຜົນຕັ້ງແຕ່ຄັ້ງແລກທີ່ເຮັດເລີຍ. ສຳລັບຜູ້ໃດທີ່ແບບຢາກໜ້າໃສ ກໍສາມາດມາທົດລອງເຮັດໄດ້ເລີຍວ່າ ຄັນຖ້າເຮັດຄັ້ງໜຶ່ງແລ້ວຮູ້ສຶກດີຂຶ້ນ ຮູ້ສຶກໜ້າໃສຂຶ້ນ ມີອອຣາຂຶ້ນ ແລ້ວກໍຄ່ອຍຊື້ເປັນຄອດກໍໄດ້. ດຽວຕອນນີ້ກຳລັງເຮັດຫຍັງນີ້? ຄລີນຊິງໜ້າ. ກຳລັງຄລີນຊິງໜ້າ ຫຼືວ່າເຮັດຄວາມສະອາດໜ້ານັ້ນເອງ ເພາະຕໍ່ໄປດຽວເຮົາຕ້ອງເຮັດໝາກຢາຊາໃສ່ໜ້າ ປະມານຈັກນາທີ? 30. ປະມານ 30 ນາທີ ແຕ່ຄັນຖ້າຜູ້ໃດແບບໜ້າໜາແລ້ວຊິ 2 ນາທີກໍເຮັດໄດ້ເລີຍ. ເວົ້າຫຍອກເນາະ ປະມານ 20 ຫາ 30 ນາທີເນາະ. ໂອເຄ ດຽວເຮົາມາເບິ່ງນຳກັນວ່າໝາກຢາຊາແລ້ວເປັນຈັ່ງໃດ ຖືກຄົນດ່າຊິເຈັບບໍ່? ໄອໂຟນຊ່ວຍເລື່ອງຫຍັງແດ່? ຊ່ວຍໃນເລື່ອງຍົກກະຊັບໃບໜ້າ ແລ້ວກໍເຮັດໃຫ້ແບບໜ້າລ້ຽວຊີ້ນະ ໜ້າວີເຊບ. ໂດຍ. ໜຽງ. ແມ່ນ ເກັບໜຽງນຳ. ໄອໂຟນນີ້ເຮັດມາຈາກຫຍັງ? ມັນເປັນຄ້າຍໆເຄື່ອງອັນຕຣາຊາວໂຕນີ້ ມັນລຳແສງຂອງມັນຈະຊ່ອຍເຂົ້າໄປຍົກກະຊັບໃນຊັ້ນຜິວໜັງເຮົາ ໃນຊັ້ນທີສາມເລີຍ. ສຳລັບຄົນທີ່ແບບຢ້ານເຂັມບໍ່ແບບນີ້ ບໍ່ມັກການຜ່າຕັດ ຫຼືວ່າການໃຊ້ເຂັມອີ່ຫຍັງຈັ່ງຊີ້ນະ ໂຕນີ້ຊ່ວຍໄດ້ເລີຍ. ກໍສາມາດເຮັດໄອໂຟນໄດ້ເລີຍເນາະ. ຮູ້ສຶກແບບວ່າສະບາຍໜ້າ ແລ້ວແບບຮູຂຸມຂົນກະຊັບຂຶ້ນ ແລ້ວກໍຮູ້ສຶກໜ້າໃສເລີຍນະ ແບບໂຄດຄຸ້ມຂະໜາດເລີຍ. ມີຕັ້ງເກົ້າຂັ້ນຕອນ ແລ້ວແບບວ່າຄຸ້ມນະ ລາຄາແຄ່ 2500 ເນາະ ແຕ່ຖ້າວ່າເຮົາຊື້ແບບ 10 ຄອດເລີຍ ກໍຄື 10 ຄັ້ງເນີ້ຍ ມັນຈະຫຼຸດ 50% ບອກເລີຍວ່າໂຄດຄຸ້ມ ຄອດນີ້ຕ້ອງຕິດຕາມຈົນຖິງທ້າຍນີ້ເນາະ. ໂອເຄເນາະ ແລ້ວເຮົາກໍຊິໄປເບິ່ງນຳກັນວ່າຕອນນີ້ນາງໄປໄຮຟູນະເປັນຈັ່ງໃດແລ້ວເນາະ ເຮົາໄປເບິ່ງນຳກັນດີກວ່າ. ຕອນນີ້ແມ່ນເຮັດໄຮຟູໄປແລ້ວເຄິ່ງໜ້າ ສັງເກດເບື້ອງນີ້ຈະຍົກຂຶ້ນມາເລີຍ ແລ້ວເບື້ອງນີ້ກໍຍັງບວມຢູ່ຄືເກົ່າ. ຜູ້ໃດທີ່ຢາກເຮັດໄຮຟູເນາະ ບໍ່ເຈັບ ບໍ່ເຈັບເລີຍ. ເບິ່ງໜ້າບໍ່ເຈັບໜ້ອຍ. ກໍແບບຄ້າຍໆແບບຄືມົດກັດ ແຕ່ມົດປະມານ 8,000 ໂຕມາກັດ ປະມານແບບເຈັບນິດໆນະ ເຈັບ. ແຕ່ໂອເຄ ນີ້ເປັນການເຮັດຄັ້ງແລກເຄິ່ງໜຶ່ງ ຄືຮູ້ສຶກວ່າໜ້າຍົກ ເບື້ອງນີ້ຮູ້ສຶກຍົກຂຶ້ນມາເລີຍ ເວລາເວົ້າກໍແບບຮູ້ສຶກແບບຊາໆໜ້ອຍໜຶ່ງ ເຫັນບໍ່? ດຽວເຮົາມາທົນຄວາມເຈັບປວດອີກໜ້ອຍໜຶ່ງ ທົນມົດອີກ 1,000 ໂຕ ເພື່ອອີກເບື້ອງໜຶ່ງໃຫ້ຍົກກະຊັບຂຶ້ນ. ເຢ້ ເຮັດໄຮຟູແລ້ວ ດຽວເຮົາໄປເບິ່ງນຳກັນວ່າ before ແລະ after ກ່ອນເຮັດໄຮຟູ ແລ້ວກະຫຼັງເຮັດໄຮຟູ ເຮັດແລ້ວມັນເປັນຈັ່ງໃດເລີຍ. ເຢ້ ສະບາຍດີທຸກຄົນ ຕອນນີ້ຕັ້ມກຳລັງມີນັດໄປລົງວຽກກັບລູກຄ້າ ແຕ່ວ່າມື້ນີ້ເຮົາຈະມາອັບເດດໄຮຟູ ຫຼັງຈາກເຮັດໄຮຟູໄປ 1 ເດືອນ ບອກເລີຍວ່າໂຄດປະທັບໃຈເລີຍທຸກຄົນ. ສັງເກດໄດ້ຈາກກອບໜ້າຈະຄົມຂຶ້ນເນາະ ເຫັນບໍ່? ກອບໜ້າເຮົາຈະຄົມຂຶ້ນ ເພາະວ່າເມື່ອກ່ອນນະ ຫຼືວ່າແຕ່ກີ້ນະ ຕັ້ມຈະເປັນຄົນທີ່ແບບ ເປັນຄົນແກ້ມຫຼາຍ ເປັນຄົນແກ້ມຫຼາຍ ແລ້ວກະມີກ້າມບ່ອນນີ້ໃຫຍ່. ແຕ່ວ່າຫຼັງຈາກເຮັດໄຮຟູໄປແລ້ວ 1 ເດືອນ ຮູ້ສຶກວ່າໂຄງໜ້າແຈ້ງຂຶ້ນ ແລະໜ້າເປັນແບບເປັນວີຫຼາຍຂຶ້ນນະ. ເອີຍ ໂຄດດີເລີຍ ເຫັນບໍ່? ແກ້ມບ່ອນນີ້ໄປເລີຍ. ດຽວຈະຂຶ້ນຮູບ before and after ໄວ້ໃຫ້ຢູ່ບ່ອນນີ້ເດີ. ຮູ້ສຶກວ່າໜ້າຈະເຂົ້າຮູບຫຼາຍຂຶ້ນ. ບອກໄວ້ເລີຍວ່າໃຜທີ່ແບບເປັນຄົນທີ່ແບບມີແກ້ມຫຼາຍ ມີໜຽງບ່ອນນີ້ເນາະ ແຕ່ກີ້ກໍຂຶ້ນແບບໜຽງບັກໃຫຍ່ໆເລີຍ. ດຽວນີ້ກໍຮູ້ສຶກວ່າໜຽງນ້ອຍລົງ ຫາຍໄປເລີຍບ່ອນນີ້ນະ ຫາຍໄປເລີຍ. ເອີຍ ສຳລັບໃຜທີ່ແບບມີແກ້ມຫຼາຍ ແກ້ມໃຫຍ່ ມີໜຽງຫຼາຍ ໄຮຟູນີ້ຄືຄຳຕອບເລີຍ. ບໍ່ຕ້ອງໃຊ້ເຂັມ ບໍ່ຕ້ອງ ເຂົາເອີ້ນວ່າບໍ່ຕ້ອງຜ່ານການສີດຫຍັງເລີຍ. ໄຮຟູນີ້ຄືເປັນເຄື່ອງ ເປັນນະວັດຕະກຳໃໝ່ໃນການຍິງເລເຊີເຂົ້າໄປໃນພື້ນຜິວຂອງເຮົາ ເພື່ອຍົກກະຊັບຜິວໜ້າຂອງເຮົາແບບໃຫ້ມັນກອບໜ້າ. ອັນນີ້ເປັນການອັບເດດໃນ 1 ເດືອນ ແຕ່ເສຍດາຍບ່ອນໜຶ່ງ ບ່ອນວ່າກີ້ເພິ່ນຕິດພາລະກິດຢ່າງໜັກເລີຍ ກໍເລີຍບໍ່ສາມາດມາປິດຄລິບລາຍການນີ້ຂອງເຮົາໄດ້. ດຽວມື້ນີ້ຕັ້ມຈະມີລາງວັນມາແຈກ ກໍຄືເປັນທຣີດເມັນໜ້າໃສ 10 ລາງວັນທີ່ກີ້ໄດ້ເຮັດນັ້ນແຫຼະເນາະ. ດຽວຈະມາແຈກ ແລະໃຫ້ທຸກທ່ານຕອບວ່າ ໄລແອນແຊຄລິບນີ້ ຫຼັງຈາກນັ້ນແຄປລົງໃຕ້ໂພສຄລິບນີ້ເລີຍ ແລ້ວບອກວ່າຄລີນິກທີ່ຕັ້ມໄປເຮັດນັ້ນຊື່ຫຍັງ ແລະຕັ້ງຢູ່ບ່ອນໃດນັ້ນເອງເນາະ. ສຳລັບໃຜທີ່ມີບັນຫາເລື່ອງສິວ ມີບັນຫາເລື່ອງການຍົກກະຊັບອີ່ຫຍັງຕ່າງໆ ສາມາດປຶກສາຄລີນິກຂອງເພິ່ນໄດ້ເນາະ. ສຳລັບມື້ນີ້ຕັ້ມຂໍຄຳວ່າ ບາຍບາຍ. ດຽວເຮົາເບິ່ງນຳກັນ ຫ້ອງແລກກໍຈະເປັນຫ້ອງຣີແລັກ ວິຕາມິນລູບ ວິຕາມິນລູບ ໂອ້ຍ ເອົາໃໝ່ ວິຕາມິນລູບ ຫຼິ້ນເອງ ຫຼິ້ນອັດຟັນເອງ.